FC ສູ່ຜູ້ສູ່ຄົນ ທັງຝັ່ງໄທ ຝັ່ງລາວ ແລ້ວກໍຕ່າງປະເທດ. ນີ້ ຈື່ບໍ່ໄດ້ເດ້ພີ່ນ້ອງ ບໍ່ເຄີຍເປີດຄລິບແນວນີ້ແຕ່ຄາວແຕ່ກ່ອນ ແຕ່ຄາວຊ່ອງເກົ່າພີ່ນ້ອງເອີຍ. ມື້ນີ້ບ່າວນ້ອຍເພິ່ນລົງໄຖນາເນາະ ເພິ່ນມາແຕ່ບ້ານສວນ ເພິ່ນມາປ່ຽນຕີນເຫຼັກລົດເນາະ ໄຖນາ ຕຽມຊິດຳແລ້ວພີ່ນ້ອງ ກໍຄືບ່າວສຸກຈະດຳນາແລ້ວເດີ. ມື້ວັນທີ 13 ເລີ່ມດຳ ໄຖນາກໍບໍ່ໃສ່ເສື້ອແຂນຍາວບໍ່ອີ່ຫຍັງເລີຍພີ່ນ້ອງ ຄັກຂະໜາດ. ແຕ່ມັນຂາວແຫຼະແນວໃດເນາະ. ລົງໄຖ ກຳລັງປ່ຽນມື້ນີ້ແຫຼະພີ່ນ້ອງ ເພາະວ່າມື້ຮືເຮົາຊິດຳນາລະ ກຳລັງໄດ້ເລີ່ມດຳພີ່ນ້ອງ. ຝົນຕົກເບິດມື້ ບໍ່ໄດ້ໄປໃສພີ່ນ້ອງເອີຍ ຢູ່ແຕ່ເຮືອນ ແບບວ່າບໍ່ໄດ້ພາພີ່ນ້ອງອອກໄປຖ່າຍຄລິບຢູ່ບ່ອນໃດເນາະ. ມື້ນີ້ກໍຖ່າຍບັນຍາກາດຍາມແລງໃຫ້ເບິ່ງເດີພີ່ນ້ອງ ຊິເຮັດກິນແລງເນາະ. ແມ່ໄດ້ປູໄດ້ປາໄດ້ບໍ່ໄດ້ມາແຕ່ໃສ ເພິ່ນຊິຕົ້ມປາກິນແລງ. ກະດຳນາປີນີ້ກະບ່າວສຸກດຳຊ້າກວ່າໝູ່ເດີພີ່ນ້ອງ ສາວຕີບຈົນເພິ່ນແລ້ວເລີຍເນາະ. ຄົນນາຂ້າງໆ ແມ່ນບໍ່ພີ່ນ້ອງ ເຂົາເຈົ້າດຳຈົນແລ້ວເບິດລະ. ສ່ວນບ່າວສຸກປີນີ້ດຳຊ້າກວ່າໝູ່ ແຕ່ວ່າກະບໍ່ເປັນຫຍັງເນາະ ກ້າເຮົາມັນນານຍາວເດ້. ນີ້ ດຽວໃສ່ເບິ່ງຕາກ້າເຮົາພີ່ນ້ອງ ກະປະມານນີ້ເລີຍ ກ້າຍາວເບິດແລ້ວ. ອັນນີ້ເປັນເຂົ້າພັນເຂົ້າໜຽວເດີພີ່ນ້ອງ ເຂົ້າຂາວບ້ານບ່າວສຸກເອີ້ນ ບໍ່ຮູ້ວ່າຊື່ພັນອີ່ຫຍັງ ແຕ່ທາງຝັ່ງລາວເຂົາມັກເອີ້ນເຂົ້າຂາວ ເຂົ້າດອກຄຳຈັ່ງຊີ້ນະ ພັນເຂົ້າ. ຄະນາຫົວເນາະ ໝຸ່ນເບິດຄະນາຄັນນີ້. ແປງລົດ ເພິ່ນຈະເຮັດແນວຢືນພີ່ນ້ອງ. ມີນາທັງໝົດ 8 ໄຮ່ເດີພີ່ນ້ອງ 8 ໄຮ່ ລວມເນື້ອທີ່ທັງໝົດນີ້ 1 ເຮັກຕາ. 1 ເຮັກຕາກະ ຄັນໃຊ້ເວລາດຳດຽວນີ້ກະປະມານ 2 ອາທິດພີ່ນ້ອງ ເພາະວ່າເຮົາໜ້າຈະໄດ້ຈ້າງຄົນມາດຳຊ່ອຍເນາະ ກະໜ້າຈະມີໝູ່ມີຫຍັງ ມີນ້ອງໆມາຊ່ອຍແດ່ປີນີ້. ບໍ່ຄືແຕ່ກ່ອນ ຄາວແຕ່ກີ້ເນາະພີ່ນ້ອງ ເຮັດນາເດືອນໜຶ່ງຈັ່ງແລ້ວ. ເບິ່ງແລ້ວມັນລອຍ. ໂອ້ ເຫັດອະໄລນີ້ເກີດເຕັມບ້ານເຮົາເລີຍພີ່ນ້ອງ. ເຫັດເບື່ອຫຼືເຫັດກິນ? ເຫັດເບື່ອຫຼືເຫັດກິນ? ເຫັດກິນໄດ້ຫຼືເຫັດເບື່ອພີ່ນ້ອງ ຄອມເມັນມາບອກແດ່. ແຕ່ວ່າບໍ່ກິນມັນດອກ ຕາຢ້ານ. ຊິມາເບິ່ງບັກຫຸ່ງພີ່ນ້ອງ ຊິຕົ້ມປາກິນແລງເນາະ. ບ່າວນ້ອຍເພິ່ນເອົາປາມາ ໄປເຕີດໄປເບິ່ງກັນນະ ເຮົາປະ ໄປເບິ່ງເຫັດເຟືອງປະ. ເອີຍ ລູຟີເບິ່ງແດ່ ຟີ ຟີ ອອກ ເບິ່ງ ໃສໄມ້ກູຢູ່ໃສລະ ໃສລະ ເອົາໄມ້ມາຍວນມັນເບິ່ງ ມັນຕິດໄປນຳຂົນເບິດອະ ຫາອອກມາ ໃສລະ ອອກ ໄມ້ກູຢູ່ໃສເນາະ ຟີ ອອກ ມາຕາກຢູ່ນີ້ ມັນກະຊິຍ່ອງຈັ່ງຊີ້ແຫຼະ. ເບິ່ງແດ່ພີ່ນ້ອງ ເກືອກຢູ່ໃສບໍ່ເກືອກ ມາເກືອກເອົາເຂົ້າ ອີ່ແມ່ມາຕາກ. ຈະແມ່ນດື້ຄັກ ບັກຂີ້ດື້. ຈະພາມາເບິ່ງເຫັດເຟືອງເຮົາພີ່ນ້ອງ. ອັນນັ້ນ ມື້ນັ້ນ FC ບອກວ່າໃຫ້ເອົາແນວມາປົກເນາະ ເຮົາຍັງບໍ່ທັນໄດ້ປົກຊ້ຳພີ່ນ້ອງ. ເຮົາເອົາແຕ່ອັນນີ້ມາປົກມັນ ໃບຕອງ. ເພິ່ນວ່າເອົາແນວມາປົກໃຫ້ມັນເອົ້າ ມັນຈັ່ງອອກ ເພິ່ນວ່າ. ອັນນີ້ຄືເຮັດເຟືອງເຮົາ ມື້ເຮົາຕຶກແຫເອົາຫັ້ນແຫຼະ ຕຶກແຫເອົາປານະພີ່ນ້ອງ. ເດ້ ມັນກຳລັງເປັນເຊື້ອເດີພີ່ນ້ອງເດີ. ນີ້ ໂອ້ ມັນກຳລັງຊິອອກເດີພີ່ນ້ອງເອີຍ. ພຸ້ນ ເຊື້ອເຫັດຂ້ອຍຂາວຜຸຢູ່ເນາະ. ມັນບໍ່ທັນອອກສາຍປ່ານ ມັນຍັງເປັນເຊື້ອຢູ່ ມັນຍັງເປັນເຊື້ອຢູ່. ຄັນມັນອອກມັນກໍຊິຜຸອອກມາເນາະ. ມັນອອກຢູ່ ບໍ່? ຍັງ ຍັງ ເຮັດເຟືອງຫັ້ນແຫຼະ. ຍັງ ຍັງ ໃສ ສາຍປ່ານກໍມາເນາະ. ສະບາຍດີສາຍປ່ານ. ສະບາຍດີປ້າລຸງ. ໂອ້ ບໍ່ແມ່ນບໍ່ນີ້ ເຫັດເຟືອງນີ້ ເຫັດເຟືອງບໍ່ນີ້? ໃຊ່ເປົ່າ ໃຊ່ເຫັດເຟືອງເປົ່າເນຍ? ໂອ້ ບໍ່ແມ່ນ. ຄືເຫັດບວກນີ້ ຂ້ອຍມັກ ຂ້ອຍມັກຈັບມັນມາຫຼິ້ນເຮືອນນ້ອຍ. ປະ ເມືອ ຢ່າໄປຈັບເຫັດ ມັນເບື່ອເດ້ເຫັດຫະ ສະປໍເຫັດນະ ມັນເບື່ອເດ້. ບັນຍາກາດຍາມແລງພີ່ນ້ອງ ມາເຮັດກິນຢູ່ທີ່ກະທ່ອມເຮົາເນາະ. ຊິພາກັນຕົ້ມປາກິນແລງພີ່ນ້ອງ. ບ່າວນ້ອຍເພິ່ນເອົາປາມາ ຫຼືວ່າເອື້ອຍບ່າວສຸກຊິຕົ້ມກິນແລງ. ຄົນເຮັດອາຫານແຕ່ລະມື້ກະເອື້ອຍກັບແມ່ເດີພີ່ນ້ອງ ເຮັດອາຫານເຊົ້າ ອາຫານແລງ ອາຫານເພນ. ອັນນີ້ປາຄໍ່ພີ່ນ້ອງ ປາຄໍ່ ປາດຸກ ປາຄໍ່ໂຕໜຶ່ງ ປາດຸກສາມ. ນີ້ຊິຕົ້ມ ຕົ້ມກິນເນາະ. ຕົ້ມໃສ່ຜັກກະແຍງເນາະ. ກິນແລງ. ຈະເຮັດຫຍັງນະ? ສ້ອມແປງອັນນີ້ແຫຼະ ຄັນມັນອອກ. ຄັນມັນບໍ່ທົນເນາະ. ບ່າວສຸກຊື້ອັນນີ້ມາແຕ່ຄາວພຸ້ນແຫຼະພີ່ນ້ອງ. ເຫັນມັນໃຊ້ດີ ມັນຕອງງ່າຍ. ເອົາໄວ້ລວກຜັກ ລວກອັນນັ້ນ ລວກເຝີ ລວກໝີ່ ລວກເສັ້ນ ລວກຫຼາຍໆຢ່າງ. ຖ້າແຕ່ໄຟຢູ່ມັນກໍບໍ່ມາ. ມັນແບບນີ້ມັນຊິລົງລະ. ເຮັດກິນແລງພີ່ນ້ອງ ເຮັດກິນຢູ່ບ້ານ ຢູ່ທາງລາວນີ້ສ່ວນຫຼາຍ ຄັນເປັນຊາວບ້ານເຮົາກະສ່ວນຫຼາຍເຮັດແຕ່ເມນູດຽວເລີຍພີ່ນ້ອງ ແລ້ວກະແລ້ວ. ບໍ່ວ່າຊິເປັນແບບວ່າ ຄັນຕົ້ມ ຕົ້ມປາ ແກງປາ ອີ່ຫຍັງ ເຂົາເຮັດແຕ່ເມນູດຽວຢ່າງດຽວ ບໍ່ມີເມນູເສີມ. ກິນບໍ່ເປັນ. ກິນຫຼາຍມັນກະເປືອງ ເປືອງນີ້ແຫຼະພີ່ນ້ອງ. ບໍ່ຈັກກິນຫັ້ນຕິ. FC ຝັ່ງໄທຄອມເມັນບອກວ່າສຸກແຕ່ລະເທື່ອນະ ເວລາເຮົາກິນເຂົ້າ ໂອ້ ຂອງກິນອັນດຽວກະອີ່ມເນາະ ກິນງ່າຍຢູ່ງ່າຍດີ ຄົນລາວນີ້ເຂົາເຈົ້າວ່າ. ບາງເທື່ອແຈ່ວຫຍັງກະບໍ່ມີ ເພິ່ນວ່າ ໂອ້ຍ. ຄັນເຮັດມາຫຼາຍຢ່າງຫັ້ນ ກະກິນບໍ່ເບິດເນາະ. ບໍ່ຈັກຊິກິນ. ໂອ້ຍ ໄປເຮັດຫຼາຍຢ່າງນີ້ ພໍລາວກະຕຳແຕ່ຢ່າງດຽວ ກໍຫຼາຍອັນໂພດໂພ. ສ່ວນຫຼາຍບ້ານເຮົາເຮັດແຕ່ສ່ຳນີ້ນະພີ່ນ້ອງ ເຮັດຫຼາຍມັນກະເປືອງແດ່ຫັ້ນແຫຼະ. ເຄີຍກິນເມນູດຽວເລີຍ ເຄີຍເລີຍ. ເມນູດຽວກະແລ້ວບາດດຽວ. ຈັກຊິກິນໂຕໃດ. ຕື່ມກະປະຢັດແດ່ເນາະພີ່ນ້ອງ ກິນໜ້ອຍ. ສາເຫດເຮົາບໍ່ເຄີຍ ເຮົາບໍ່ມີບໍ່ຈັກ ບໍ່ເຄີຍກິນຫຼາຍ ບໍ່ເຄີຍກິນຫຼາຍ. ຕົ້ມປາບ້ານເຮົາ ໃສ່ຂ່າ ໃສ່ສິງໄຄ ຂ່າກັບຕະໄຄ ແລ້ວກະນ້ຳຟົດ ແລ້ວກະເອົາປາໃສ່ເນາະ. ປຸງກະບໍ່ຍາກດອກພີ່ນ້ອງ ປຸງໃສ່ເກືອ ໃສ່ແປ້ງນົວ ໃຫ້ມັນນົວ ແລ້ວກະຕົ້ມໃຫ້ມັນເປື່ອຍ ເປື່ອຍແລ້ວກະເຮັດນ້ຳແຈ່ວ ແຈ່ວຈ້ຳ. ບັນຍາກາດຄືຢູ່ຖຽງນາ. ມຸງອັນນີ້ໄມ້ ບໍ່ໃຫ້ໃບໄມ້ມັນຕົກ. ປີນີ້ເຮົາບໍ່ເປື້ອນປານໃດເດີພີ່ນ້ອງ ມີຫີນບົດເອົາມາໃສ່ໃໝ່ເນາະ. ມັນມີຫີນມັນກະບໍ່ເປື້ອນປານໃດ ມັນບໍ່ເນอะນະຫັ້ນນະ ເວລາຍ່າງຢູ່ກາງບ້ານກະໄດ້. ປີນີ້ສະດວກສະບາຍກວ່າປີກ່ອນໆຫຼາຍເນາະພີ່ນ້ອງ. ແຕ່ລະປີນີ້ແບບ ຍ່າງແຖວນີ້ມັນເປື້ອນມັນເໜີະນະ. ຄືດຽວນີ້ຍ່າງສະບາຍເລີຍພີ່ນ້ອງເອີຍ ເດີນສະບາຍເລີຍ ບໍ່ມີແບບເປື້ອນ. ສ່ວນຊຸມທີ່ເຮົາໃສ່ໄປກະຫຍ້າເກີດເດີພີ່ນ້ອງ ນີ້ ຫຍ້າເກີດຂຶ້ນ ແລ້ວກະດົກແດ່ ອັນນີ້ແດ່ ໄປຕາມມັນເນາະພີ່ນ້ອງ ເປັນທຳມະຊາດ ມັນຈຶ່ງເຢັນ. ນີ້ບັນຍາກາດ ບັນຍາກາດຍາມແລງພີ່ນ້ອງ ກຳລັງມືດ ກະປະມານນີ້ເນາະ ບັນຍາກາດຢູ່ເຮືອນບ່າວສຸກ. ຢູ່ເຮືອນຫຼັງນີ້ຢູ່ກັນຫົກຄົນ ຫົກຄົນ ມີພໍ່ແມ່ ແລ້ວກະເອື້ອຍບ່າວສຸກ ແລ້ວກະບ່າວສຸກ ແລ້ວກະບ່າວນ້ອຍເນາະ ແລ້ວກະສາຍປ່ານ. ບ່າວນ້ອຍດຽວນີ້ເພິ່ນກະທ່ຽວໄປທ່ຽວມາກັບບ້ານສວນເພິ່ນພີ່ນ້ອງ ກະປະມານຫົກຄົນສ່ຳເກົ່າແຫຼະເນາະ ກະທ່ຽວໄປທ່ຽວມາ. ໃສ່ປາກັນພີ່ນ້ອງ ປາຄໍໃຫຍ່ພີ່ນ້ອງ. ຈັກນ້ອງເອົາມາແຕ່ໃສ ນີ້ຊື້ເອົາບໍ່? ຊື້ເອົາຫັ້ນນະ. ປາດຸກຕຽມແລ່ນເດີ. ພໍດີບໍ່? ໂຕນີ້ໂຕເຄິ່ງ ເອົາໂຕເຄິ່ງລົງກ່ອນ. ຕົ້ມປາທຳມະຊາດເດີພີ່ນ້ອງ. ອັນນີ້ ອັນນັ້ນ ໃສ່ດີນະ. ມັນດີ. ນີ້ ດຽວລໍຖ້າອັນຟົດເນາະພີ່ນ້ອງ ກິນເຂົ້າແລງນຳກັນເດີ ມື້ນີ້ຕົ້ມປາກິນພີ່ນ້ອງ. ເມນູແຊບ. ສຸກແລ້ວພີ່ນ້ອງ ຟົດແລ້ວ ເຮົາໃສ່ຜັກກະແຍງເລີຍບາດນີ້ພີ່ນ້ອງ ຕົ້ມປາໃສ່ຜັກກະແຍງເນາະ. ໃສ່ຜັກຂາດນຳໜ້ອຍໜຶ່ງ ແກ້ຄາວ. ພີ່ນ້ອງ ໜ້າຕາອາດຈະບໍ່ເຫັນປານໃດ ມັນ ອັນນີ້ມັນເຮັດແຈ່ວເດີພີ່ນ້ອງ ຫຼືວ່ານ້ຳຈິ້ມ ຈິ້ມກັບຕົ້ມປາ ແຈ່ວສົ້ມ ກິນເຂົ້າແລງນຳກັນພີ່ນ້ອງ ກິນຢູ່ນີ້ແຫຼະ. ປຸງໃຫ້ມັນແຊບ. ເຕີດເອົານ້ຳມາເບິ່ງເຕີດ ເອົາໄຂ່ມາເບິ່ງ ຊິຕົ້ມໄຂ່ໄວ້. ອັນນີ້ເອົາຫົວ ຈັບໃນຫົວມັນເລີຍນະ ເຫັນບໍ່? ຕັກໃສ່ພາເຂົ້າພີ່ນ້ອງ ຕັກໃສ່ພາເຂົ້າກະຖ້ວຍດຽວຄືເກົ່າເດີພີ່ນ້ອງເດີ. FC ບອກວ່າຄືບໍ່ຕັກສອງຖ້ວຍ ເພິ່ນວ່າມັນຈັ່ງບໍ່ຍາກບໍ່ຢື້ກັນຫັ້ນນະພີ່ນ້ອງ. ທາງນີ້ເຮົາຕັກຖ້ວຍດຽວກະໄດ້ນະພີ່ນ້ອງ ມັນຢູ່ງ່າຍກິນງ່າຍ. ຄັນແບບວ່າຄັນມີແຂກມາຫັ້ນແມ່ນຢູ່ພີ່ນ້ອງ ແຕ່ວ່າຄັນກິນກັບຄອບຄົວຕົວເອງນີ້ ນັ່ງກິນສີ່ຫ້າຄົນນີ້ ເຮົາກະຕັກຖ້ວຍດຽວພີ່ນ້ອງ ກິນນຳກັນມັນຈັ່ງແຊບ. ແຕ່ວ່າ FC ເພິ່ນກະແນະນຳເນາະ ເວລາມີແຂກພຸ້ນເດີພີ່ນ້ອງ ເຮົາຈັ່ງຕັກຫຼາຍຖ້ວຍ. ຕັກຖ້ວຍດຽວກິນນຳກັນ ກິນງ່າຍຢູ່ງ່າຍຊັ້ນຊະພີ່ນ້ອງ. ບ້ານເຮົາກະ ແຊບເນາະ. ບໍ່ມັກ ງ່າຍຢູ່ງ່າຍ. ປາຫຍັງມັນບໍ່ແຊບປານໃດ. ໄປເຕີດ ໄປສະບາຍດີປ້າລຸງເພິ່ນເດີ. ແລ້ວບາງນີ້ມັນແລ້ວລະບໍ່? ມັນໜ້າຈະເຂົ້າຫ້ອງນ້ຳ. ກິນນຳຫຼັງ ກິນກ່ອນເນາະ. ສະບາຍດີປ້າລຸງ. ນອນນ້ອຍຍັງອາບນ້ຳຢູ່ພີ່ນ້ອງ. ຫອຍເດີ ກິນເຂົ້າມີແຕ່ມົກເດີ. ມາເດີພີ່ນ້ອງເດີ ມາກິນເຂົ້າແລງນຳກັນເດີ. ບ່າວນ້ອຍເພິ່ນໄຖນາແລ້ວ ເພິ່ນເຂົ້າ ເດີ ຍັບໄປຫາພໍ່ໃຫຍ່ອີກໜ້ອຍໜຶ່ງ. ມາ ມາພີ້. ສະບາຍດີເດີພີ່ນ້ອງ ມາ ເດີ ມາກິນເຂົ້າແລງນຳກັນ ຕົ້ມປາ ເດີພີ່ນ້ອງ. ມາພີ່ນ້ອງ. ໄຂ່ ກິນກ່ອນ ເອົາເຂົ້າ ຕັກກິນໂລດ. ນີ້ນະ ຕົ້ມປານີ້ແຊບ ແຊບເນາະ ໃສ່ຜັກ ຕົ້ມປາຄໍ່ ຮອດໝົດເລີຍ. ກິນເຂົ້າຢູ່ບ້ານເຮົາຈັ່ງຊີ້ແຫຼະພີ່ນ້ອງ ຕັກຖ້ວຍດຽວແລ້ວກະກິນນຳກັນຈັ່ງຊີ້ກະແລ້ວເນາະ. ຄັນມີແຂກມານຳຫັ້ນແມ່ນພີ່ນ້ອງ ເຮົາກະຕັກຫຼາຍຖ້ວຍ. ກ້ແດ່ກະມີແບບ ອັນນັ້ນເອີ້ນວ່າຈານຮອງຈານຫຍັງຫັ້ນນະ ພີ່ນ້ອງ. ແຕ່ວ່າຄັນກິນໃນຄອບຄົວເຮົາທຳມະດາ ເຮົາກະບໍ່ໄດ້ພິຖີພິຖັນຫຍັງຫຼາຍເນາະ ກິນແບບກິນງ່າຍໆ ແລ້ວກະແລ້ວ. ເອົາ ເອົາຂອງ ເອົາເຂົ້າເຈົ້າກ່ອນ. ແຊບບໍ່ສາຍປ່ານ? ມັນຄືບໍ່ດົກກະ ຫຼືມັນຄືດຳນະ? ມັນຄືດົກ ມັນຄືດົກກະ ມັນຄືເຮົາດົກພີ່ນ້ອງ. ມື້ອື່ນນີ້ແບບໄປກຽມໄວ້ ໄປພັກເບິ່ງຝົນເບິ່ງຟ້າ ກະພັກເບິ່ງຝົນຄືກັນ. ຄັນນ້ຳຖ້ວມ ຄັນນ້ຳຖ້ວມມັນກະຊິເຮັດຈັ່ງໃດມື້ເນາະ. ຢາກເບິ່ງຝົນກ່ອນພີ່ນ້ອງ. ພາຍຸມັນຍັງເຂົ້າຢູ່ເນາະ. ດຳມາເອງບໍ່ ຂອງອີຕີບກະດຳໃໝ່ເດີ ດຳໃໝ່ອີກແລ້ວ. ຄັນເຮົາດຳແລ້ວ ຄັນນ້ຳຖ້ວມນະ ມັນກະຕາຍ ມັນກະອັນນັ້ນເບິດ. ຖ້າຊິໄດ້ກະກະບໍ່ໄດ້ເນາະ ເອົາໄວ້ກະ ລາວຊິເອົາກະອັນນັ້ນອີກຕິ ບໍ່ໄດ້ກະ ລາວໄວ້ສາມບໍ່? ຕາຍແລ້ວ ອີກເຈາະໃຫ້ ນ້ຳບໍ່ເບິດເອົາໃສ່ ຕາຍຊິລະໄມ້. ກະເລີຍມັນຢຸດນະຮະ ມັນຢຸດກັນ ມັນໄທບໍ່ໄດ້ ບໍ່ໄດ້ ດຳບໍ່ໄດ້. ຕົ້ມປາກິນຮ້ອນໆ ໂອ້ ຄືກິນຫຼາຍບ່ວງຄືກັນ ກິນບ່ວງດຽວ ເອົາບ່ວງດຽວ ແຕ່ວ່າລູກໄທກິນ ແລ້ວໃຜຊິກິນເບິດປາ. ມີເຂົ້ານີ້ ເຂົ້ານີ້ ເອົາ ເອົາ ຈົກເອົາແມ່ ເອີ ຈົກເອົາເອງ ເອົາ ເອົານີ້ ເອົາ ເອົາ ຈັບອອກມາເອົາ ເອົາ ຈັບເອົາ ເອົາໄປເບື້ອງມັນພຸ້ນ ຈຸກ ຈຸກເຂົ້າ ເອົາໄປ ເອົາ ຂອງມັນໜັກອີກໜຶ່ງນະ ເອົາ ກິນເຕີບກິນ ກິນໃຫ້ມັນເປັນໄງລະ ເປັນໄງເກາະ. ລະວັງກາງເນາະ ເບິ່ງກາງມັນດີໆ ແລ້ວກໍ ມາເດີ ມີນ້ອຍພວກຮ້ອນໆເດີ ມັນເຢັນແລ້ວ ແຕ່ວ່າບໍ່ແຊບ. ເກັ່ງມາກເລີຍ ສຳລັບກິນ ສຳລັບເອົາ ໄປຊິມາບ້ານນີ້ກະແມ່ວ່າຖ້າມາພ້ອມແມ່. ຄັກແມ່ຢາກມາເອົາ ຄືມ່ວນກັນເດ້. ຂ້ອຍເຫັນແມ່ດີໃຈ ເຫັນປາຢາກມາເນາະ. ເມື່ອໃດມາຍາມໃດກະມີແຕ່ຢາກມາ. ມາແລ້ວໃຫ້ມັນ ຜົມຫຼຸດຢູ່ນະ ດຶງເອງ. ຂອງເກົ່າຫັ້ນແຫຼະກະດຶງໄດ້ ເກົ່າແລ້ວ. ແຕ່ຢ່າດຶງມັນຕິ ມັນສຸດສິດ ຢ່າດຶງ ມັນຫຍຸ້ງຍາກ. ກິນເຂົ້າກ່ອນເດີພີ່ນ້ອງ ເຈີກັນໃໝ່ຄລິບໜ້າເດີພີ່ນ້ອງ ບາຍບາຍ ສະບາຍດີ. ບາຍບາຍ. ຕົ້ມໄຂ່ຂ້ອຍສຸກ.